ສະບາຍດີທຸກຄົນ, ສຳລັບຄລິບນີ້ເນາະ ຂ້າພະເຈົ້າເອງກໍຈະມາແບ່ງປັນກ່ຽວກັບໜັງສືເຫຼັ້ມນີ້ເນາະ 30 ວິທີຄິດພິຊິດຄວາມສຳເລັດຄັ້ງຍິ່ງໃຫຍ່ທຸກຄົນ. ດຽວເຮົາມາເບິ່ງນຳກັນເນາະ ວ່າໜັງສືເຫຼັ້ມນີ້ມັນໝາຍເຖິງຫຍັງນັ້ນເອງເນາະ ແລ້ວເຮົາສາມາດເອົາໄປປັບໃຊ້ໃນຊີວິດປະຈຳວັນຂອງຕົວເອງໄດ້ແບບໃດນັ້ນເອງເນາະ. ດຽວຂ້າພະເຈົ້າເນາະ ຈະມາແບ່ງປັນໂດຍສະເພາະໃນເລື່ອງຂອງເປົ້າໝາຍທຸກຄົນ. ເປົ້າໝາຍເປັນສິ່ງທີ່ສຳຄັນທີ່ສຸດໃນການທີ່ຄົນຄົນໜຶ່ງຈະປະສົບຄວາມສຳເລັດ. ສິ່ງແລກເລີຍ ເຮົາຕ້ອງມີເປົ້າໝາຍທີ່ຊັດເຈນ, ເປົ້າໝາຍທີ່ເຮົາຕ້ອງການທຸກຄົນ. ເຮົາຕ້ອງການຫຍັງໃນຊີວິດນີ້? ເຮົາສາມາດເປັນການຂຽນລົງກະດາດເນາະທຸກຄົນ, ຂຽນລົງສະໝຸດຂອງເຮົາ, ຂຽນເປົ້າໝາຍຂອງຕົວເອງຂຶ້ນມາປະມານສາມເຖິງສີ່ຢ່າງເນາະທຸກຄົນ. ແລ້ວບາດນີ້ເຮົາຈະເລືອກໂຟກັສເອົາປະມານສອງຢ່າງໃນຕົວທີ່ເຮົາເລືອກ ແລະ ຫຼັງຈາກນັ້ນເຮົາກໍເອົາເປົ້າໝາຍຂອງເຮົາ ສະໜັບສະໜູນໂດຍຢາສີຟັນທີເຟດ ສະໝຸນໄພແທ້ 100% ສົນໃຈທັກມາເລີຍ ພ້ອມ